ນນີ້ຄືຜັດ ເອີຍ ຍັງໃສຢູ່ທຸກຄົນເອີຍ ນີ້ ແຊບຢູ່ທຸກຄົນ ມັນເໝາະກັບອາກາດຮ້ອນໂຕນີ້ນະ. ໂອເຄ ໂອເຄ ໄປ. ລັກແກ່ນພໍ່ນ້ອງແອເດ້ໂຕນີ້ ລຳໄມ້ບົງໄມ້ຫຍັງເດ້ນີ້ ເຂົາເຈົ້າເອົາມາເຮັດຮົ້ວ ມາອ້ອມຮົ້ວມັນຮົ້ວຫຍັງນັ້ນແຫຼະທຸກຄົນ ນີ້. ອະຍະ ທຸກຄົນເອີຍ ເອົາ ສະບາຍດີທຸກຄົນ ສະບາຍດີຍາມຕອນບ່າຍທຸກຄົນເອີຍ. ຕອນນີ້ອ້າຍເຄເດີນທາງມາຮອດໝູ່ບ້ານນີ້ແລ້ວທຸກຄົນເອີຍນະ ໝູ່ບ້ານນາຫົວນ້ຳທຸກຄົນເອີຍນະ. ກະຖືວ່າມື້ນີ້ກະເປັນມື້ທີ່ແດດຫຼາຍ ອ້າຍເຄກະເລີຍໃສ່ອັນນີ້ນະ ໃສ່ກົບແມ່ນຫຍັງ ປະມານນີ້ແຫຼະ ພາສາອ້າຍເຄ ອ້າຍເຄກະບໍ່ຄ່ອຍໄດ້ຮູ້ພາສາລາວປານໃດທຸກຄົນ ເພາະວ່າແດດຫຼາຍ. ເຮັດຄືບ່າວແມັກ ຊ່ອງຕະຫຼາດຕະຫຼີວິຖີໄທລາວ ເຮັດຄືເຂົາເຈົ້າແລ້ວທຸກຄົນນະ. ຊ່ອງນັ້ນເປັນຊ່ອງທີ່ອ້າຍເຄມັກເບິ່ງເປັນຊ່ອງຫຼັກເລີຍ ລຸງແມັກ ຊ່ອງລຸງແມັກນະ. ແລະຕອນນີ້ກະມາເບິ່ງເຂົາເຈົ້າອາບນ້ຳເດັກນ້ອຍໃນໝູ່ບ້ານນະທຸກຄົນ. ຮ້ອນຫຼາຍ ມື້ນີ້ກະຮ້ອນຫຼາຍ ເຂົາເຈົ້າກະເລີຍມາລົງອາບນ້ຳ. ທາງພຸ້ນຄືເຂົາເຈົ້າຂ້າມເຮືອ ແຕ່ວ່າມັນເປັນຜູ້ສາວທີ່ຂ້າມເຮືອຂ້າມບັກຂ້າມໄປມາທີ່ນີ້ແຫຼະ ຂ້າມລົດມໍເຕີໄຊທຸກຄົນເອີຍນະ. ຕອນນີ້ກະມາຢູ່ຈຸດນີ້ທຸກຄົນເອີຍ ຜູ້ທາງພຸ້ນກະມັນເຮັດຄືຝົນຊິຕົກ ອາກາດຄຶ້ມໆ ເອີຍ ທຸກຄົນເອີຍ ຄຶ້ມໆ ຂອງແທ້ເລີຍ. ຖ້າວ່າຝົນຕົກກະອ້າຍເຄຈະຢູ່ບ້ານນີ້ນະທຸກຄົນ ຖ້າວ່າຝົນຕົກນະ. ຮ້ອນຫຼາຍທຸກຄົນ ອາກາດໂຄດຮ້ອນຫຼາຍເລີຍມື້ນີ້. ອ້າຍເຄກະມາແຕ່ຕັດຟືນ ສະພາບຕີນ ມາແຕ່ຕັດຟືນກະເລີຍມາພາທຸກຄົນມາທ່ຽວຊົມໝູ່ບ້ານໃນຊ່ວງກາງເວັນ. ພໍ່ເຖົ້າເພິ່ນກະນອນ ຮ້ອນຫຼາຍກະເລີຍມານອນຈຸດນີ້ເຢັນນະ. ເຮີ້ຍ ທຸກຄົນເອີຍ ຮ້ອນ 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 ຮ້ອນມື້ຮ້ອນຍາມ ອາກາດຮ້ອນແລ້ວ. ໂອ້ ຕາງານຕຽວເນາະ ຖ້ວຍແຈ່ວເຂົາເຈົ້າກິນໝາກມ່ວງ. ໂອ້ຍ ມາຈຸດເກົ່າຈຸດເດີມ. ອັນນີ້ເຂົາເຈົ້າຈະເຮັດນ້ຳຜັກ ແຕ່ວ່າເຂົາເຈົ້າຕ້ອງແຊ່ຕົ້ມນະ ຕົ້ມນ້ຳ ຕົ້ມໄປປະມານສອງສາມມື້. ອັນເດີ ຈາຊຳຣວຍບໍ່? ອາການເດີ ອາການສັງຫວ່າງ. ເຂົາເຈົ້າຈະບໍ່ໄດ້ໃຊ້ງານເດ້ເຮືອໂຕນີ້. ໝູປລຸງມື້ແຫຼະບໍ່? ເຂົາເຈົ້າປີແລ້ວນະ ແຕ່ວ່າກໍມາ ເອີຍ ເຈົ້າຂອງສິນເພິ່ນຈະບໍ່ໄດ້ຢູ່ເຮືອນນະ. ເຈົ້າຂອງສິນບໍ່ໄດ້ຢູ່ເຮືອນ. ນ້ຳປັ່ນບໍ່? ຄົບຊຸດ. ໂອ້ຍ ກະອາການນັ້ນເດ ເສຍໃນເຫັນມັກ ແອມເຫັນມັກເສຍ ມາເຮັດໃນວ່າແຕ່ໝູຈອກມາແຫຼະ 10,000 ຈອກ 10,000. ກະບອນຈອກ 15 ເອັດຈອກປືດ. ເດີ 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 ເດີມຽນ ເດີມຽນ ຕຸກ ເຂົາເຈົ້າຂາຍຄົບຊຸດທຸກຄົນ ມີຮອດນ້ຳປອກນ້ຳປັ່ນນະ. ເອີຍ ຖ້າໃຜທີ່ມາບ້ານນີ້ກໍບໍ່ໄດ້ພາດ ກໍຄືອັນນີ້ແຫຼະທຸກຄົນນະ. ຕ້ອງໄປຢູ່ຈຸດເກົ່າ ເພາະວ່າຈຸດນັ້ນມັນຈະຮົ່ມເຢັນດີເດ້. ຕອນແລງເຂົາມາເຕະກະຕໍ້ອັນນີ້ແຫຼະທຸກຄົນນະ. ທຸກຄົນໜ້າຈະຄຸ້ນເຄີຍ ໜ້າຈະເຄີຍເຫັນໃນວິດີໂອອ້າຍເຄຫຼາຍໆວິດີໂອທີ່ມາບ້ານນີ້ທຸກຄົນນະ. ໂອ້ຍ ຮ້ອນ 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 ຮ້ອນຫຼາຍ. ຍັງຢູ່ນີ້ນະທຸກຄົນເອີຍ. ທີ່ຈິງທີ່ອ້າຍເຄຢູ່ນີ້ກໍຄືທ່າໝູ່ອ້າຍເຄກຳລັງຂ້າມເຮືອຢູ່ຕອນນີ້ນະທຸກຄົນ. ສາລີບ້ານນາທຸກຄົນເອີຍນະ ບ່າວສາລີບ້ານນາ. ເພິ່ນກຳລັງຂີ່ລົດ ເພາະວ່າເຂົາເຈົ້ານະຂັບເຮືອບັກ ກຳລັງຂັບຈອດປະຫັ້ນ ແລ້ວເຂົາຈະຂຶ້ນ. ອ້າຍເຄຊິຖ້າຢູ່ນີ້ແຫຼະນະ ເຂົາເຈົ້າຂີ່ຂຶ້ນທາງນີ້ແຫຼະ. ຜູ້ ກ້ອງອ້າຍເຄບໍ່ຄ່ອຍແຈ້ງ ບໍ່ຄ່ອຍຊັດປານໃດນະ ກໍຕ້ອງຂໍໂທດທຸກຄົນນະທຸກຄົນເອີຍ. ຜູ້ ກຳລັງຂັບລົດລົງເລີຍຕອນນີ້. ບ່າວສາລີບ້ານນາທຸກຄົນນະ. ຊິມຸ່ງໜ້າທ່ຽວຊົມວິຖີຊີວິດໃນໝູ່ບ້ານນີ້ແຫຼະທຸກຄົນເອີຍ. ກົກມະຂາມ ບ້ານດັ້ງເດີມ ເປັນໝູ່ບ້ານດັ້ງເດີມ ໝູ່ບ້ານເຂົາເຈົ້າ. ອ້າວ ກຳລັງເລີຍຕອນນີ້. ວ້າວ ເດັກນ້ອຍຫຼິ້ນນ້ຳຄັກ. ອາກາດມັນເຮັດຊິມືດໆເດ້ທຸກຄົນ ຍາມນີ້ນະ. ຖ້າວ່າຝົນຕົກເທື່ອໜຶ່ງສອງເທື່ອກໍອາດຈະງາມ ທຳມະຊາດງາມ ແລະກໍບັນຍາກາດງາມກວ່ານີ້ທຸກຄົນເອີຍ. ແຕ່ນີ້ນະ ບັນຍາກາດມັນຈະມືດໆນະ. ຖ້າຢູ່ນີ້ແຫຼະ ດຽວກໍມັນຂີ່ລົດຂຶ້ນເອງແຫຼະ. ນີ້ຄືເຮືອນທີ່ເຂົາເຈົ້າເຮັດໃໝ່ ໄວທີ່ສຸດ ເຂົາເຈົ້າເຮັດໄວອີ່ຫຼີທຸກຄົນເອີຍ. ຕອນນີ້ກໍສຳເລັດແລ້ວນະເຮືອນ. ໂອ້ຍ ງາມຫຼາຍ ງາມຫຼາຍ. ໝູ່ບ້ານນີ້ມີຊ່າງຫຼາຍ ເຮັດເຮືອນກໍງາມນະ. ໂອ້ ແປງມານີ້ ຂອງແທ້ ອະຍະ. ນ້ອງກຽງມຶງກະລະຍະໄຊເອີຍບໍ່? ເຂົາເຈົ້າຫ້ອຍໄວ້ເຕົາ ເຕົາກາທີ່ເຂົາເຈົ້າໃສ່ນ້ຳໃສ່ຫຍັງ. ອັນນີ້ແມ່ນສາຍເຫຼັກເດ້ທຸກຄົນ ອາດຈະແມ່ນສາຍໄຟ ສາຍໄຟຫຍັງນະ. ໂອ້ ລົມ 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 ລົມແຮງ ລົມແຮງທຸກຄົນເອີຍນະ. ອາດຈະມີລົມແຮງໜ້ອຍໜຶ່ງ. ສາຍໄຟ ສາຍອັນນີ້ ສາຍໂຍງ ບໍ່ແມ່ນສາຍເຫຼັກດອກ ສາຍໂຍງທຸກຄົນນະ. ພຸ້ນ ໃນທີ່ສຸດບ່າວສາລີກໍໄດ້ມານະທຸກຄົນ ມາເປັນທີ່ຮຽບຮ້ອຍ ອະຍະບາດນີ້. ສາລີໄດ້ມາຮອດນີ້ກໍຕ້ອງໄດ້ເປີດເບາະເປີດຫຍັງ ເພາະວ່າອາກາດມັນຮ້ອນເດ້ທຸກຄົນ. ມໍເຕີໄຊບ່າວສາລີຕອນນີ້ກຳລັງຊື້ນ້ຳຫວານຢູ່. ຕ່າງສີ ຕ່າງສີ ແຕ່ລົດຊາດມັນເປັນຈັ່ງຊີ້. ແຕ່ກ່ອນເປີດກິນວະ. ໂອ້ຍ ຕາມມັນດາວປອງເລີຍ ໄປ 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 ເຊື່ອ ເຊື່ອ ເນຍ ຈາມານຳລະງວດເລີຍ ຕະບົນ ກັດອັນນີ້ວາງ ມືໃໝ່. ທົດລອງເດ້ ທົດລອງ ເອົາ ເອົາ ງານນັກມວຍຕ້ອງເຈາະກັນພັນນະຊົກ. ຊື້ລຽບຮ້ອຍ ກິນແຊບຢູ່ທຸກຄົນ ມັນເໝາະກັບອາກາດຮ້ອນໂຕນີ້ນະ. ໄປ ບາດນີ້ກຳລັງຊິມຸ່ງໜ້າໄປອີກໝູ່ບ້ານນະ. ຄັນເມຍແຮ່ງກລັດ. ອະໄລ ໄປບາດນີ້ ຂະຈັງເດີ. ເປັນບັນຍາກາດໃນໝູ່ບ້ານ. ບ້ານ ໂອ້ ໃນຈະດອຍ. ກຳລັງຂີ່ລົດເດີນທາງອີກໝູ່ບ້ານເດີທຸກຄົນນະ. ອາກາດຮ້ອນຫຼາຍມື້ນີ້ນະ. 2 ໂມງ 2 ໂມງເດີນເຈີກັນ. ລົງໂຕກໍຄືກັນ ມານຳ 2 ລ້ານເລີຍ ເອົ້າ 3 ໜຶ່ງ 7 ແສນ 2 ລ້ານ 7 ຄືກັນ ມານຳ ເກັບດຽວເຮັດດຽວໜຶ່ງ 3 ລ້ານ ລ້ານໜຶ່ງ ເພາະອັດຕະປື 4 ລ້ານນະຢູ່ ເບິດເລີຍ ໄດ້. ສູ້ຕົວະກ່ຽວລົດ. ຈາກໄດ້ດ້ວຍມັນນະ. ເຫັນຈັບ ຮອດໝູ່ບ້ານເຂົາເຈົ້າແລ້ວທຸກຄົນເອີຍນະ. ວິດີໂອນີ້ກໍອາດຈະແມ່ນສອງໝູ່ບ້ານເລີຍ. ໂອ້ ບໍ່ໄດ້ ເຂົາເຈົ້າເຮັດອີ່ຫຍັງ? ຫ້ອງນ້ຳ ເຈົ້າເຮັດຫ້ອງນ້ຳ. ໃຫ້ປະໃສ່ບໍ່ເດີ. ທຸກຄົນເອີຍ ໃນທີ່ສຸດກໍຈະຮອດໝູ່ບ້ານແກ້ງທະເມະນະ. ຕອນນີ້ກໍຊິລົງຫຼິ້ນນ້ຳກັບນ້ອງໆແລ້ວທຸກຄົນ ກັບສາວໆ. ຕອນນີ້ເຂົາເຈົ້າຍັງຢູ່ເຮືອນ ກຳລັງເອົາສະວິງ ເອົາຫຍັງຊິໄປຫາປູຫາປາແລ້ວທຸກຄົນນະ. ອັນນີ້ຄືລົດແທັກເຕີເຂົາເຈົ້າລົງມາແຕ່ພູຫັ້ນແຫຼະທຸກຄົນນະ. ລົງມາແຕ່ພູກໍຊິຂ້າມເຊນະ ຂ້າມເຮືອ ຂ້າມບັກອີ່ຫຍັງ. ຕອນນີ້ກໍອ້າຍເຄຖ້າຜູ້ສາວ ຫຼືວ່າຖ້ານ້ອງໆ ກັບບ່າວສາລີບ້ານນານີ້ແຫຼະ ເປັນໝູ່ອ້າຍເຄທຸກຄົນເລີຍນະ. ອ້າຍເຄກະບໍ່ໄດ້ມີໝູ່ຫຼາຍນະ ວ່າຊິໄປຫາເພິ່ນ ແຕ່ອ້າຍເຄກະບໍ່ໄດ້ມີມໍເຕີໄຊ. ວ້າວ ທາງພຸ້ນອາດຈະແມ່ນທາງເຂດໝູ່ບ້ານອ້າຍເຄນະທຸກຄົນ. ຝົນກະກຳລັງຊິຕົກລົງມາທຸກຄົນນະ. ດຽວເຮົາກໍຊິພັກຢູ່ນີ້ແຫຼະ. ສະພາບຕີນອ້າຍເຄກໍຊິໄປລົງອາບນ້ຳ ຈັກໜ້ອຍກໍຊິລ້າງເລີຍນະ ມາແຕ່ໄປຕັດຟືນ. ທຸກຄົນ ຕອນນີ້ກໍໄດ້ແຊັດຫານ້ອງເພິ່ນແລ້ວ ເມື່ອກີ້ວ່າ ຖ້າຢູ່ນັ້ນເລີຍເດີວ່າ. ນ້ອງເພິ່ນກໍຍັງບໍ່ໄດ້ມາທຸກຄົນນະ. ອັນນີ້ກໍອ້າຍເຄຈະກັບ ອ້າຍເຄກັບບ່າວສາລີບ້ານນາກໍຕ້ອງໄດ້ຖ້າຢູ່ນີ້ນະ ຖ້າຢູ່ຈຸດໂຮງຮຽນເກົ່າ. ອັນນີ້ເຂົາເຈົ້າເອີ້ນວ່າໂຮງຮຽນເກົ່ານະ. ຕອນນີ້ນະ ເຂົາເຈົ້າຈະບໍ່ໄດ້ຮຽນໂຮງຮຽນນີ້ແລ້ວທຸກຄົນເລີຍນະ. ເຂົາຈະເກັບມ້ຽນເຂົ້າ ເກັບມ້ຽນອີ່ຫຍັງລະຕ່າງໆຢູ່ນີ້ນະ. ໃກ້ໂຮງຮຽນເຂົາເຈົ້າຈະເຈາະນ້ຳບາດານ ແຕ່ວ່າໝູ່ບ້ານເຂົາເຈົ້ານີ້ກໍຄືວ່າຫັ້ນແຫຼະທຸກຄົນເອີຍນະ ນ້ຳບາດານມັນຈະເພໄວ ມັນຈະບໍ່ໄດ້ອອກນະ. ເບິ່ງເຮົາຊິໂຍກເບິ່ງນະ. ມ່ວນນະ. ແຕ່ເກົ່ານະເປັນໂຮງຮຽນ ແຕ່ວ່າຕອນນີ້ຈະເປັນຫ້ອງການ ຫ້ອງການເຂົາຈະເກັບເຂົ້າເກັບນ້ຳວະປະໄວ້ບ່ອນນີ້ແຫຼະ ສະເພາະຂອງລວມໃນໝູ່ບ້ານ ຫຼືວ່າຂອງລວມໂຮງຮຽນນະ ຕາມທີ່ອ້າຍເຄໄດ້ເບິ່ງນະ. ເພາະວ່າຢູ່ພຸ້ນນະ ເຂົາເຈົ້າມ້ຽນເຂົ້າໄວ້ ເຂົ້າໂຄງການ CRS ນະທຸກຄົນນະ. ນີ້ແຫຼະ ນີ້ຈະເປັນບ່ອນຈຸດຊົມວິວຂອງຊາວບ້ານ. ມັນແມ່ນຈຸດນີ້ແຫຼະທຸກຄົນເອີຍ. ຮອຍລົດເຂົາເຈົ້າປັດລົດ ບາດດຽວ. ມັນແມ່ນຈຸດຊົມວິວຂອງເຂົາເຈົ້າ ແລ້ວເຂົາເຈົ້າຈະເຮັດອັນນີ້ ອັນນີ້ຄືຫ້ອງການ ຄືວ່າຄົນໃນເມືອງ ຄົນອີ່ຫຍັງມາ ເຂົາເຈົ້າຕ້ອງມາເຕົ້າລວມຢູ່ຈຸດນີ້ນະ. ອ້າຍເຄກະບໍ່ໄດ້ຮູ້ມາແຕ່ໃສ ກະຖືວ່າເຫັນເຂົາເຈົ້າໂພສລົງເຟສນະ ເຂົາເຈົ້າມາລວມກັນຢູ່ຈຸດນີ້ທຸກຄົນ. ນີ້ ນີ້ແຫຼະ ເຂົາເຈົ້າຮັກສາໄວ້ເປັນຢ່າງດີ. ເດັກນ້ອຍຫຼິ້ນນ້ຳ ຕາມພາສາຂອງເຂົາເຈົ້າແຫຼະທຸກຄົນ. ຫ້ອງການບ້ານແກ້ງທາເມະ ເອີຍ ຫ້ອງການບ້ານແກ້ງທາເມະ ເຂົາເຈົ້າຂຽນ. ແຕ່ວ່າຈັກປີໄດ໋ເຂົາເຈົ້າເຮັດນະທຸກຄົນ. ສາລີ ເພິ່ນມາແລ້ວ ເອີຍ. ເອົ້າ ແມ່ນບໍ່ເຮີ້ຍ? ສອງສາວມາແລ້ວທຸກຄົນ ມາ. ໂອ້ຍ ເກືອບອັກເລາະ ຄືເອົາຕໍ່ຊິກັນ. ກູຄິດກູເຮີ້ມໃຫຍ່ໆ ຕະງານນະ ຕໍ່ຊິກັນ 100% ຕໍ່ຊິກັນ ເກາະເຈີແບບງາມຂຶ້ນ. ເດີຕຽວບໍ່? ໂອເຄ ໂອເຄ ໄປນະທຸກຄົນເອີຍ ໄປ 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 ທຸກຄົນເອີຍ. ຕອນນີ້ເຮົາຊິຍ່າງລົງເຊ ແລ້ວເຮົາໄປຝາກລົດຢູ່ໃນເຮືອນເຂົາເຈົ້າກ່ອນນະທຸກຄົນ. ຫຼັງຈາກຝາກລົດແລ້ວ ແລ້ວກະນ້ອງໆເພິ່ນກະຈະຍ່າງລົງໄປກ່ອນນະ. ສ່ວນອ້າຍເຄກັບບ່າວສາລີກະກຳລັງຊິຍ່າງຕາມຫຼັງ ເພາະວ່າເຮົາໄປຝາກລົດໄວ້ຢູ່ຫັ້ນແລ້ວທຸກຄົນເອີຍ. ຝາກນະ ເພາະວ່າມັນແດດຫຼາຍ ກະເລີຍວ່າຊິຈອດປະແຖວນີ້ ແຕ່ວ່າຈອດບໍ່ໄດ້ ຢ້ານມີໂຈນມີຫຍັງນະ ກະເລີຍມາຈອດບ່ອນເຮືອນຄົນທຸກຄົນເອີຍ. ນ້ອງເຈັກ ນ້ອງແອກັບນ້ອງເຈັກກະຊິຍ່າງລົງກ່ອນແລ້ວທຸກຄົນ. ເອົ້າ ອາກາດຮ້ອນ. ອາໂຣມເຈົ້າກິ ອາໂຈບໍ່? ຄື ຈາກາ ເອົາ ອ້າຍເຄຕ້ອງໄດ້ເວົ້າພາສາອ້າຍເຄ ແລະກະພາສາໝູ່ບ້ານນະທຸກຄົນ. ເຂົາເຈົ້າຈະເວົ້າລາວກະຈະເຂີນນະ ກະເລີຍຖາມແບບສະບາຍເລີຍ ຖາມພາສາເຮົາເອງເລີຍທຸກຄົນເອີຍນະ. ທຸກຄົນຈະບໍ່ເຂົ້າໃຈກະຕ້ອງຂໍໂທດທຸກຄົນເອີຍນະ. ນີ້ແຫຼະ ທາງລົງເຊ ທາງອອກເມືອງອອກຫຍັງກະທາງເສັ້ນດຽວນີ້ແຫຼະ ຢູ່ໃນໝູ່ບ້ານທຸກຄົນເອີຍນະ. ຖືສະວິງ ຖືຫຍັງນະ ສຳລັບນ້ອງຄົນນັ້ນກະຄື ຖ້າໃຜທີ່ເບິ່ງວິດີໂອອ້າຍເຄກະໜ້າຈະຮູ້ນະ ໃນວິດີໂອກ່ອນ ມາກັບຜູ້ສາວທຸກຄົນ. ແຕ່ວ່າວິດີໂອນີ້ເຮົາກະໄດ້ມາອີກເປັນຄັ້ງທີສອງນະ. ມາທ່ຽວນີ້ກະຕ້ອງໄດ້ມາກັບບ່າວສາລີ. ເດີ ຕະການແລ້ວນັ່ງກ່ຽວກັນໂດນຕະເມື່ອກີ້ ໄປເມຍແລ້ວຕະເບິ່ງເດ. ໂອ້ ພາທີ່ເຂົາກະໂຈນໂຈນເດີ ແລ້ວເນາະ ຮ້ອນຫຼາຍທຸກຄົນ. ວ້າວ ລົດໄຖແກະເລີຍເດ້ນີ້ ເບິ່ງເດີ ລົດໄຖແກະ ຈີນເຮະຊຳແນ່ເຈີແນ່ ຕະເມົາທົບທັບ ນີ້ຈວດເລີຍ. ລຳໄມ້ບົງໄມ້ຫຍັງເດ້ນີ້ ເຂົາເຈົ້າເອົາມາເຮັດຮົ້ວ ມາອ້ອມຮົ້ວມັນຮົ້ວຫຍັງນັ້ນແຫຼະທຸກຄົນນີ້. ສົງໄສເຂົາຕັດມາແຕ່ຝັ່ງນັ້ນນະ ເຂົາຕັດມາແຕ່ຝັ່ງນັ້ນ ແລ້ວເຂົາເຈົ້າມາໃສ່ເຮືອໃສ່ຫຍັງ ມາຂົນໄວ້ປະໄວ້ຢູ່ບ່ອນນີ້ນະ ແລ້ວເຂົາເຈົ້າໃສ່ລົດອີກ ແກ່ຂຶ້ນ ມັນຈຶ່ງຮອດເຮືອນຮອດບ້ານເຂົາເຈົ້າ. ເອີ ຢາວເລີຍໄປກູລະໄງເລີຍ ຕະໄນວີເລີຍນີ້ ເຮີ້ຍ ໂອ້ ພໍແຮງໄດ້ເຂົາເຈົ້າຕັດ ເພື່ອຊິໄດ້ ທຸກຄົນເນາະ. ນັ້ນແມ່ນໄວລຸ້ນ ຮະ ໜ້າຕາອາຊີບກົງ ໂອ້ຍ ໄວລຸ້ນ Abang balik poti abang. Abang balik ka kereng ke? ເອີ ໄປເຮັດວຽກ ໄວລຸ້ນເຂົາເຈົ້າຊິໄປເຮັດວຽກ ງານເທົ່າງານເທົ່າຕະມາ ເອີ ງານນ້ຳແຂງເລີຍ ໃກ້ກັບປະຕະ ໄປເລີຍກິນຍາກາລອງຕົວ ເກາະເທີໂອ ເກາະເຄື່ອງ ເກາະເຄື່ອງ ເອົາ ຕອນນີ້ອ້າຍເຄກໍຊິຍ່າງເລາະໝູ່ບ້ານເລີຍທຸກຄົນ ອຸ້ຍ ລ້າງຕີນກ່ອນ ໄດ້ອາບນ້ຳແລ້ວທຸກຄົນນະ ໄດ້ອາບນ້ຳແລ້ວ ນີ້ລະທຸກຄົນ ຊົງເສື້ອປຽກໝົດນະ ເອົາ ບ່າວສາລີກໍໄດ້ອາບນ້ຳ ຮະ ໄປ ເຄື່ອງຂອງກະຕາສະບູ ເຂົາເຈົ້າຈະລົງອາບນ້ຳໃນຍາມຕອນແລງ 16 ໂມງປາຍ ນີ້ມັນເຈົ້າຖິ່ນ ຕອນນີ້ກຳລັງຍ່າງຂຶ້ນໄປບ່ອນທີ່ຝາກລົດໄວ້ ອ້າຍເຄ ຝາກລົດໄວ້ນະ ຝາກລົດໄວ້ຢູ່ໃນເຮືອນເຂົາເຈົ້າ ຂຶ້ນແຕ່ກິນປາ ຕອນນີ້ສອງສາວກຳລັງແບກຫຍັງແບກນີ້ ອຸ້ຍ ຖືເຕັບເຂົ້າມານຳທຸກຄົນ. ເປະ ເປະ ແຕ່ ເມຍ ເມຍເດະແຖວນີ້ຕະ ໂອ້ ໄດ້ຢືມເອົາແຖວນີ້ໂລດນະທຸກຄົນເອີຍ ເຈີເມຍຕະນີ້ຕະເນາະ ເອົາ ເອົາ ເຮືອນເຂົາເຈົ້າມີລົດແທັກເຕີ ເຂົາເຈົ້າຈອດໄວ້. ໂອ້ຍ ຕອນນີ້ກຳລັງຂຶ້ນລົດຊິເດີນທາງມຸ່ງໜ້າໄປສູ່ໝູ່ບ້ານໜອງແອ ເຂົ້າສູ່ໝູ່ບ້ານໜອງແອທຸກຄົນ. ນີ້ແຫຼະ ເສັ້ນທາງຕົວນີ້ແຫຼະ ອັນໃນດົງໜ້ອຍ ຕ້ອງອັນເລ່ນດົງເດ້ ລອງນີ້ເດ້ ສະປອດ ວ້າວ. ຮະ ເຂົ້ານີ້ເລີຍບໍ່? ເພາະວ່າໄປເຮືອນນ້ອງແອ ເຂົາເຈົ້າສອງຄົນໄປເຮືອນນ້ອງແອ. ໂອ້ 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 ຊອກກໍ ຕາ ຮ້ານແກງກົວປາບໍ່? ເອີ ແມ່ນໆ ຊ່ວງວິລແກງກົວປາຢູ່ເດ ຕົວຫັ້ນບໍ່? ສະໜວກກັນເດເຈີ ເອີ ຕິດແອນັ້ນກໍຖ່າຍນະ ຄັກນີ້ ຖ່າຍເອົາງານເລີຍດັງເນາະ ເອົາໄປເຮັດເດີ ລົດທະຫານດີໆ ເອົາ ແກະເລື່ອງ ແກະເລື່ອງນີ້ ອຸ້ຍ ເຄັ່ງໂຊໄວ້ແນ່ເນາະ. ຄືບໍ່ຊ່ວຍຈາດະ ເອົາ ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີນະ ຕອນນີ້ໄດ້ຕັດວິດີໂອມາທີ່ໝູ່ບ້ານໜອງແອ ກໍຖືວ່າຈັກກະຈັນຫຼາຍທຸກຄົນ. ວ້າຍ ທຸກຄົນເອີຍ ມາ ໂອ້ຍ ມັນບໍ່ມີຢາງແລ້ວ ເບິດຢາງຢູ່ຫັ້ນແລ້ວທຸກຄົນເອີຍ. ຢູ່ກົກອັນນີ້ ຊ້ຳຝົນຕົກຕອນນີ້ທຸກຄົນເອີຍນະ. ອໍ ໂຕ ນີ້ຄືໝູ່ບ້ານຫ້າຫຼັງຄາ ໝູ່ບ້ານໜອງແອທຸກຄົນ. ຕອນນີ້ນະ ອ້າຍເຄໄດ້ໄປຖ້າຢູ່ນີ້ນະ ຈະໄດ້ພາທຸກຄົນໄປຮັບຊົມ ແລະ ພາທຸກຄົນໄປເບິ່ງວິຖີຊີວິດນ້ອງເພິ່ນ ວ່ານ້ອງເພິ່ນມາຮອດເຮືອນຈະເຮັດຫຍັງແດ່ທຸກຄົນເອີຍນະ. ນີ້ແຫຼະ ຈະພາທຸກຄົນໄປເບິ່ງອັນນີ້ ໝາກເລັ່ນ ກໍຖືວ່າມາສອງເທື່ອນະ ວິດີໂອນັ້ນກໍຍັງບໍ່ທັນໄດ້ສຸກ ມາທ່ຽວນີ້ຮຽບຮ້ອຍ ໝາກເລັ່ນອ້າຍເພິ່ນສຸກ ໜຶ່ງ ສອງ ສາມ ສາມໜ່ວຍແລ້ວນະທຸກຄົນເອີຍ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີນະທຸກຄົນ ເໝືອນເດີມທຸກຄົນເອີຍນະ ເໝືອນເດີມ ແລ້ວກໍຈຸດເດີມ. ອັນນີ້ບ່ອນອ້າຍເພິ່ນໄດ້ຈູດຕໍໄມ້ໃຫ້ມັນໄໝ້ ແລ້ວກໍໃຫ້ມັນຕ່ຳລົງນະ. ນີ້ເປັນໝູ່ບ້ານຫ້າຫຼັງຄາ. ໂອ້ ເຂົາເຈົ້າຝັງຫຼັກເປັນຮົ້ວເບິດແລ້ວໄດ໋ ແຖວນີ້ນະທຸກຄົນ. ນີ້ທຸກຄົນສັງເກດນະ ຫຼັກຮົ້ວເຂົາເຈົ້າ. ອັນນີ້ຈະເປັນເຂດແດນຂອງເຂົາເຈົ້າ. ອັນນີ້ນະ ຟາກເບື້ອງໜຶ່ງ ອັນນີ້ນະ ຟາກເບື້ອງທາງບ້ານໜອງແອທຸກຄົນເອີຍ. ນີ້ຫຼັກແກ່ນອ້າຍເພິ່ນນີ້ ພໍ່ໜອງແອເດ້ນີ້ ຫຼັກແກ່ນພໍ່ໜອງແອເດ້ໂຕນີ້ນະ. ວິດີໂອນີ້ອາດຈະແມ່ນສາມໝູ່ບ້ານທີ່ຜ່ານໄປນະທຸກຄົນນະ. ໃນຕົ້ນຄລິບກະ ຕົ້ນວິດີໂອກະອາດຈະແມ່ນອີກໝູ່ບ້ານໜຶ່ງນະ ຢູ່ໃນໝູ່ບ້ານໜຶ່ງ ແລ້ວກະຜ່ານໄປທາງໝູ່ບ້ານຈຸດນັ້ນອີກ ແລ້ວກະຕະມາລວມໃນໝູ່ບ້ານນີ້ເລີຍ. ໝູ່ບ້ານໜອງແອກະຖືວ່າໝູ່ບ້ານຫ້າຫຼັງຄາ. ອັນນີ້ຄືພັດ ເອີຍ ຍັງໃສຢູ່ທຸກຄົນເອີຍນະ ຍັງໃສຢູ່ ຍັງໃສຢູ່. ຜ່ານໄປອີກຫຼາຍນາທີທຸກຄົນ ຕອນນີ້ກະຄ່ຳລົງ ຕອນນີ້ກະ 18 ໂມງແລ້ວທຸກຄົນ 17 ໂມງ 51 ນາທີ ກະຖືວ່າໃກ້ຊິຮອດ 18 ໂມງແລ້ວນະທຸກຄົນນະ. ຕາເວັນກະຈະເລີ່ມລັບພູ ແລ້ວກະຕົກດິນແລ້ວຕາເວັນ. ໂອ້ ທາງພຸ້ນເມກດຳ ມັນເຮັດຄືຝົນຊິຕົກທຸກຄົນນະ. ຕອນນີ້ກະຍັງຢູ່ໃນໝູ່ບ້ານໜອງແອນີ້ແຫຼະທຸກຄົນນະ ຍັງຢູ່ໃນໝູ່ບ້ານໜອງແອທຸກຄົນເອີຍນະ. ຕອນນີ້ກະອີກຍັງຖ້າບ່າວສາລີທັກຖາມນ້ອງເພິ່ນນະ ອີກຍັງ 30 ນາທີກະຊິໄດ້ຖ່າຍບັນຍາກາດໃນລະຫວ່າງທາງໃຫ້ທຸກຄົນໄດ້ເບິ່ງເລີຍນະ. ຂ້າມໄປໝູ່ບ້ານນັ້ນທຸກຄົນເອີຍ. ນີ້ແຫຼະ ອີກຍັງໃນໝໍ້ໜຶ່ງນີ້. ໂອ້ ນ້ຳທຸກຄົນ ເອົາ ເອົາ ເອົາ. ໝາກເລັ່ນອ້າຍເພິ່ນວ່າຕຳບັກຫຸ່ງຄັກ ຫຼືວ່າແກງປາແກງຫຍັງຄັກເດ້ທຸກຄົນ ໂຄດອະລ່ອຍເລີຍເດ້ ໂຄດອະລ່ອຍ ໂຄດແຊບ ອະລ່ອຍມາກ. ກຳລັງອອກຈາກໝູ່ບ້ານນ້ອງເພິ່ນທຸກຄົນນະ ເສັ້ນທາງບ່ອນເກົ່າຫັ້ນແຫຼະທຸກຄົນນະ. ຄືແຕ່ກ່ອນໄດ້ ໄປກິນເດ້. ໄດ້ເຂົ້າຮອດໝູ່ບ້ານນີ້ອີກທຸກຄົນເອີຍ ເພາະວ່າໝູ່ບ້ານໜອງແອຫ້າຫຼັງຄາລະ ເຂົາເຈົ້າຈະຍ້າຍຈາກໝູ່ບ້ານນີ້ແຫຼະທຸກຄົນ. ນີ້ເປັນໝູ່ບ້ານໃຫຍ່ນະ ເອີຍ ຮະ ໝູ່ບ້ານໜອງແອກະອາດຈະແມ່ນພຸ້ນ ຢູ່ພຸ້ນແຫຼະ. ເອີຍ ຍາກບາດນີ້ ບໍ່ຮູ້ຈັກທາງ. ວິດີໂອນີ້ກະມີແຕ່ເຂ ຂີ່ມໍເຕີໄຊຢ່າງດຽວທຸກຄົນ ຂີ່ມໍເຕີໄຊລ້ວນໆເລີຍນະ ບໍ່ໄດ້ລົງນະທຸກຄົນ ມີແຕ່ລົງຈາກໝູ່ບ້ານໜອງແອເມື່ອກີ້ຫັ້ນແຫຼະ. ຕອນນີ້ກະຊິເລາະບັນຍາກາດເລີຍນະ. ອັນນີ້ຄືສຸດໝູ່ບ້ານນະ ເຮືອນຫຼັງສີຟ້າ. ເຮືອນຫຼັງນີ້ກໍຈະມີຜູ້ສາວງາມ ແຕ່ວ່າຕອນນີ້ນ້ອງເພິ່ນໄປເຮັດວຽກບ່ອນອື່ນນະທຸກຄົນ. ເອີຍ ອະຍະເລີຍບາດນີ້ ບໍ່ໄດ້ພໍ້ຜູ້ສາວ. ທຸກຄົນເອີຍ ຕອນນີ້ກໍໄດ້ອອກຈາກໝູ່ບ້ານແກ້ງທຳອິດແລ້ວນະທຸກຄົນ ກຳລັງຊິມຸ່ງໜ້າເຂົ້າສູ່ອີກໝູ່ບ້ານນາຫົວນ້ຳທຸກຄົນນະ. ຕອນນີ້ກຳລັງຂີ່ມໍເຕີໄຊເລີຍ ກຳລັງຂີ່ລົດມໍເຕີໄຊເລີຍທຸກຄົນນະ. ອີກ 2 ກິໂລແມັດຈາກບ້ານນີ້ໄປຫາບ້ານນາຫົວນ້ຳນະ 2 ກິໂລແມັດ ແຕ່ວ່າເຮົາຂີ່ລົດບໍ່ຮອດ 5 ນາທີທຸກຄົນ ປະມານ 3-4 ນາທີກະຊິຮອດ 3 ນາທີຫັ້ນແຫຼະ. ຕອນນີ້ກະອາກາດກະມັນຈະເລີ່ມມືດໆແລ້ວຈັກໜ້ອຍທຸກຄົນເອີຍນະ. ຕອນນີ້ກຳລັງຊິເຂົ້າສູ່ໝູ່ບ້ານນາຫົວນ້ຳນະທຸກຄົນ. ໂອ້ ຮົ້ວຄັກເຂົາເຈົ້າເຮັດ ຮົ້ວໄຮ່ຮົ້ວສວນເຂົາເຈົ້າ. ຖ້າວ່າຍາມກາງເວັນນີ້ອາດຈະມີແດດຫຼາຍ ແດດແຮງ ແຕ່ວ່າຕອນນີ້ບໍ່ມີແດດແລ້ວທຸກຄົນ.